ສະບາຍດີ, ຫຼາຍຄົນອາດຈະເຂົ້າໃຈ ອາດຈະຮູ້ຈັກແຕ່ບ້ານກອງລໍ ເມືອງຄູນຄຳເນາະ. ບັດນີ້ພວກເຮົາມາທາງເມືອງນາກາຍ, ພວກເຮົາຈະໄປທາງບ້ານນາຕານ ຢູ່ອີກເບື້ອງໜຶ່ງຂອງຖ້ຳກອງລໍ ເຊິ່ງວ່າເປັນຈຸດທີ່ຂີ່ເຮືອຂ້າມລອດຖ້ຳຈາກບ້ານກອງລໍ ຖ້ຳກອງລໍ ມາບ້ານນາຕານ ກໍຈະເປັນຈຸດໜຶ່ງ. ບັນຍາກາດທາງບ້ານນາຕານນີ້ກໍຖືວ່າສວຍສົດງົດງາມ, ຖ້າມາລະດູຝົນ ບັນຍາກາດຈະສົດຊື່ນຂຽວງາມອີ່ຫຼີ. ແຕ່ວ່າຕອນນີ້ມາລະດູແລ້ງເນາະ, ຂີ້ຝຸ່ນກໍຫຼາຍ, ເພິ່ນກຳລັງມີການພັດທະນາ ກຳລັງການສ້ອມແປງຖະໜົນຫົນທາງຢູ່. ຖ້າຫາກວ່າໄດ້ສ້ອມແປງຖະໜົນຫົນທາງສຳເລັດລຽບຮ້ອຍແລ້ວ, ທາງນີ້ຈະເປັນອີກທາງໜຶ່ງ ຖືວ່າຈະມີນັກທ່ອງທ່ຽວຜ່ານມາຈາກທາງ ສສ ຫວຽດນາມເນາະ ແລ້ວກໍມາທາງນີ້, ມັນຈະເຮັດໃຫ້ການເດີນທາງສະດວກຂຶ້ນ, ນັກທ່ອງທ່ຽວທາງນີ້ກໍຈະມາຫຼາຍຂຶ້ນເນາະ. ທຳມະຊາດແຖວນີ້ ລະຫວ່າງທາງກໍຈະມີນ້ຳຕົກຫຼາຍບ່ອນຫຼາຍທີ່. ຈາກເມືອງນາກາຍໄປບ້ານນາຕານກໍໃຊ້ເວລາປະມານ 2 ຊົ່ວໂມງກວ່າໆ, ຖ້າຫາກວ່າທາງດີແລ້ວກໍອາດຈະປະມານຊົ່ວໂມງໜຶ່ງ. ລະຫວ່າງທາງ ຖ້າຫາກວ່າຜູ້ໃດມັກຊົມວິວ ສຳຜັດທຳມະຊາດ ກໍອາດຈະໃຊ້ເວລາເພີ່ມເຕີມອີກເນາະ, ເພາະໄລຍະເສັ້ນທາງນີ້ປະມານ 70 ກວ່າກິໂລ ຫຼືວ່າເຖິງ 100 ກິໂລນີ້ແຫຼະ ຮອດບ້ານນາຕານ. ຕາມການສອບຖາມຂ່າວຄາວຜູ້ເພິ່ນແປງທາງ, ເພິ່ນບອກວ່າອາດຈະສຳເລັດເສັ້ນທາງໂຕນີ້ພາຍໃນສິ້ນປີ 2026 ນີ້ເນາະ. ຖ້າຜູ້ໃດມາ 2027 ຖືວ່າສະບາຍເລີຍ, ທາງປູຢາງຢ່າງດີເລີຍ. ຖ້າຜູ້ໃດຈະເດີນທາງມາທາງນີ້ ແລ້ວກໍຈະຂີ່ເຮືອລອດໄປຖ້ຳກອງລໍ ໄປທາງເບື້ອງກອງລໍ ກໍຖືວ່າບໍ່ມີບັນຫາ. ຕອນນີ້ພວກເຮົາກໍມາຮອດຈຸດໝາຍປາຍທາງເປັນທີ່ຮຽບຮ້ອຍແລ້ວເນາະ, ຍັງບໍ່ທັນໄດ້ເຊັກອິນເທື່ອ, ແຕ່ວ່າມາເບິ່ງບັນຍາກາດໜ້າຖ້ຳກອງລໍ, ເຊິ່ງວ່າອັນນີ້ເປັນເຂດຢູ່ບ້ານນາຕານ, ບ້ານນາຕານເນາະ, ເຊິ່ງວ່າເປັນຈຸດໜຶ່ງທີ່ວ່າເຂົາເຈົ້າຂີ່ເຮືອມາ ແລ້ວກໍຈະມາເປັນຈຸດພັກເຊົາ, ຈຸດພັກຜ່ອນຢູ່ຈຸດນີ້ເນາະ. ແຕ່ວ່າເສຍດາຍແຖວນີ້ຍັງບໍ່ມີການຂາຍຜະລິດຕະພັນຊຸມຊົນຫຼາຍປານໃດເນາະ, ກໍມີສ່ວນໜຶ່ງ ແຕ່ວ່າກໍຍັງບໍ່ມີຫຼາຍເທົ່າທີ່ປານໃດ. ຄິດວ່າອາດຈະມີການພັດທະນາເພີ່ມເຕີມອີກ ກໍຈະເຮັດໃຫ້ບັນຍາກາດຄຶກຄື້ນຕື່ມອີກເນາະ, ເພາະວ່ານັກທ່ອງທ່ຽວສ່ວນຫຼາຍມາກໍຈະມາແວະຊື່ໆ ກໍເລີຍວ່າບໍ່ໄດ້ມີອີ່ຫຍັງຫຼາຍ. ຊາວບ້ານກໍສ່ວນຫຼາຍກໍຈະເຮັດໄຮ່ເຮັດນາເຮັດສວນ. ມີບ່ອນຂີ່ຂຶ້ນເດ້ ອັນນີ້ ໂຕນີ້ມັນຊິໄປຍາກ ກວ້າງ ເພາະວ່າມັນຮັກສາລະຫວ່າງຫີນເນຍ ມັນມີກວ້າງ ເຂົາຕັ້ງໄປກໍບໍ່ໄດ້ແມ່ນບໍ່? ຕັ້ງບໍ່ໄດ້ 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 ໄດ້ນອນ. ອໍ ນ້ຳມັນຄືໃສເວີຍ ນ້ຳທົນໃຊ່ຫວາ? ນ້ຳທົນ ນ້ຳທົນ ນ້ຳຕົນຕິ ນ້ຳທົນ ນ້ຳທົນ ນາທົນ ນ້ຳທົນ. ອໍ ອຸດົມສົມບູນ ນ້ຳທົນ. ນີ້ເນາະ ຫຼັງຈາກນັກທ່ອງທ່ຽວຊາວຕ່າງປະເທດໄດ້ກັບບ້ານກັບຊ່ອງ ກັບໄປພັກໄປຜ່ອນ ແລ້ວກໍມີນັກທ່ອງທ່ຽວທາງບ້ານເຮົາເນາະ ເຊິ່ງວ່າມີນັກທ່ອງທ່ຽວຂອງຊຸມຊົນບ້ານເຮົານີ້ແຫຼະ ມາເບິ່ງມາຊົມ ມາອາບນ້ຳ ຂ້າມຟາກຂ້າມນ້ຳ ມາຈາກຝັ່ງນັ້ນກໍມາແຖວບ້ານນາຕານ ກໍເຊິ່ງເປັນງົວເປັນຄວາຍຂອງປະຊາຊົນຊາວບ້ານນາຕານ. ກໍຖືວ່າເປັນອີກບັນຍາກາດໜຶ່ງທ່ອງທ່ຽວແບບອໍແກນິກອີ່ຫຼີ ແລ້ວກໍເປັນການທ່ອງທ່ຽວທີ່ວ່າຊາວຕ່າງຊາດຫຼາຍຄົນອາດຈະຍັງບໍ່ຄ່ອຍເຫັນບັນຍາກາດແບບນີ້ເນາະ. ຖ້າຜູ້ໃດມາບ້ານນາຕານ ກໍຈະບໍ່ຜິດຫວັງເລີຍ ບັນຍາກາດວິຖີຊີວິດຂອງຊຸມຊົນແທ້ໆເນາະ ຈະຮຽນຮູ້ວິຖີຊີວິດ ວັດທະນະທຳ ໄລຟ໌ສະໄຕຂອງປະຊາຊົນຂອງຊາວບ້ານ. ຖ້າຜູ້ໃດສົນໃຈຢາກຮຽນຮູ້ວິຖີຊີວິດດັ້ງເດີມຂອງໄທບ້ານນາຕານເນາະ ເຊິ່ງວ່າມີເອກະລັກອີກແບບໜຶ່ງ ກໍສາມາດມາເບິ່ງມາຊົມບ້ານນາຕານ ເມືອງນາກາຍ. ສາມາດຂີ່ລົດຈາກເມືອງນາກາຍມາໄດ້ ແຕ່ບໍ່ແນ່ໃຈວ່າມີລົດໂດຍສານບໍ່. ຖາມຊາວບ້ານເພິ່ນວ່າມີຈາກບ້ານໄປວັນລະໜຶ່ງ ຫຼືວ່າສອງຄັ້ງ ແລ້ວແຕ່ຜູ້ໂດຍສານຊັ້ນເດ້. ແຕ່ຖ້າຜູ້ໃດຈະມາ ແນະນຳໃຫ້ເອົາລົດສ່ວນໂຕມາຈະເປັນການດີ ເພາະວ່າມັນຈະໄດ້ສະດວກເວລາໄປນັ້ນມານີ້ເນາະ. ກໍມີຫຼາຍບ່ອນ ມີຖ້ຳ ມີທຳມະຊາດຫຼາຍບ່ອນທີ່ວ່າຍັງບໍ່ໄດ້ຄົ້ນພົບ ຫຼືວ່າເພິ່ນຍັງບໍ່ໄດ້ເປີດເຜີຍ. ຖ້າຜູ້ໃດມັກຜະຈົນໄພ ມັກຊອກຫາ ມັກສຳຫຼວດ ກໍສາມາດມາເບິ່ງມາຊົມບ້ານນາຕານເນາະ. ໄປເບິ່ງໄປຊົມບັນຍາກາດພ້ອມກັນເລີຍ ພໍ່ແມ່ພີ່ນ້ອງ. ໂອເຄ ດຽວສົ່ງໃຫ້. ຊັ້ນກໍຄ່ອຍໄປ ບໍ່ຟ້າວ. Promised me a mockingbird, and each note that she sings kind of reminds me of her. A brand new bottle tucked away behind my seat, and if I get pulled over, I'll pretend it's not for me. There's a problem here, but it's not yours, it's his. And every day he'll wake up longing for your kiss. There's gotta be more to live for in a lonely town like this. The stores are closing and friends have lost their shirt. Although I know it's fucked up here, it probably